ສະບາຍດີທຸກທ່ານ, ກະຍິນດີບັນດາທ່ານ, ຍິນດີຕ້ອນຮັບເນາະ ບັນດາທ່ານເຂົ້າສູ່ຊ່ອງຢູທູບ ໂຄເຄນແຊນແນວ ເຊິ່ງເປັນຊ່ອງຢູທູບທີ່ມີຈຸດປະສົງໃນການເຜີຍແຜ່ ແລະ ໃຫ້ຄວາມຮູ້ທາງດ້ານກົດໝາຍແກ່ປະຊາຊົນເນາະ. ກະຂໍບອກກ່ອນເລີຍເນາະວ່າ ຂ້າພະເຈົ້າກະບໍ່ແມ່ນຊ່ຽວຊານກົດໝາຍຫຍັງຫຼາຍເນາະ, ພຽງແຕ່ມີຄວາມຮູ້ໃນລະດັບໃດໜຶ່ງເນາະ ຊິໄດ້ມາແບ່ງປັນ ແລະກະມາອະທິບາຍຊີ້ແຈງໃຫ້ປະຊາຊົນຜູ້ໃດທີ່ມີຄວາມສົນໃຈຢາກຈະເຂົ້າໃຈ ແລະ ຮຽນຮູ້ທາງດ້ານກົດໝາຍ, ເພາະວ່າບັນຫາສັງຄົມປັດຈຸບັນນີ້ມັນກ່ຽວພັນກັບກົດໝາຍ ຕັ້ງແຕ່ເຮົາຕື່ນນອນມາຈົນເຮົາເຂົ້ານອນພຸ້ນແຫຼະເນາະ, ມັນມີພົວພັນຕັ້ງແຕ່ມື້ເຮົາເກີດຈົນມື້ເຮົາເສຍຊີວິດເນາະ. ກະຊັ້ນໃນນາມຂ້າພະເຈົ້າກະເປັນພະນັກງານລັດຖະກອນເນາະ, ຜ່ານມາກະເຮັດວຽກກ່ຽວກັບການໂຄສະນາ ເຜີຍແຜ່ກົດໝາຍຕໍ່ກັບປະຊາຊົນມາເນາະ, ແລະກະໄດ້ມີແນວຄິດໄອເດຍວ່າ ເຮົາຢາກມາເຜີຍແຜ່ທາງໂຊຊຽວມີເດຍເນາະ ໃຫ້ກັບປະຊາຊົນໄດ້ເຂົ້າເຖິງໄດ້ງ່າຍຂຶ້ນເນາະ. ກະຊັ້ນມື້ນີ້ເນາະ ເປັນມື້ທຳອິດທີ່ຂ້າພະເຈົ້າໄດ້ເປີດຊ່ອງຢູທູບສ່ວນຕົວ ທີ່ວ່າເປັນຊ່ອງຢູທູບຊື່ວ່າ ໂຄເຄນແຊນແນວເນາະ, ຫຼືວ່າກົງກັບຊື່ຂ້າພະເຈົ້າ ກໍໂຄເຄນ ອິນສຸວັນເນາະ ຊື່ເຕັມ. ກະຊັ້ນມື້ນີ້ເປັນມື້ທຳອິດເນາະ ທີ່ຂ້າພະເຈົ້າໄດ້ມາເຜີຍແຜ່ ແລ້ວມາໂພສຢູ່ໃນສື່ສັງຄົມອອນລາຍ ກໍຄືທາງຊ່ອງຢູທູບເນາະ. ກະຊັ້ນກໍຂໍຝາກເນື້ອຝາກຕົວເນາະ, ກໍຊິໄດ້ເຮັດຄລິບຕໍ່ເນື່ອງໃຫ້ບັນດາທ່ານໄດ້ຮັບຮູ້ໄດ້ຮັບຊົມນຳກັນເນາະ. ແລະ ມື້ນີ້ຂ້າພະເຈົ້າມີຈຸດປະສົງຊິມາອະທິບາຍກ່ຽວກັບທີ່ໄປທີ່ມາຂອງບຸກຄົນ. ຄຳວ່າບຸກຄົນນີ້ ແມ່ນກົດໝາຍໄດ້ເປັນຜູ້ກຳນົດເນາະ ໃຫ້ເຮົາເປັນບຸກຄົນນີ້ນະເນາະ. ຄຳວ່າເປັນບຸກຄົນນີ້ ມັນບໍ່ແມ່ນວ່າຢູ່ໆເຮົາຊິວ່າບຸກຄົນ, ບຸກຄົນມັນຕ້ອງມີຊື່ນາມສະກຸນເນາະ, ມີທີ່ໄປທີ່ມາເນາະ, ມີເລກທະບຽນ ກໍຄືບັດປະຈຳຕົວ ຫຼືວ່າສຳມະໂນເນາະ ທີ່ເຮົາເຄີຍຮູ້ກັນຫັ້ນແຫຼະ ຄຳວ່າບຸກຄົນ. ແຕ່ວ່າກົດໝາຍໄດ້ກຳນົດເນາະ, ກົດໝາຍທະບຽນຄອບຄົວ, ກົດໝາຍປະມວນກົດໝາຍແພ່ງເນາະ ໄດ້ກຳນົດເນາະ. ກະຊັ້ນມື້ນີ້ຂ້າພະເຈົ້າຊິໄດ້ມາອະທິບາຍກ່ຽວກັບປະມວນກົດໝາຍແພ່ງເນາະ, ໃນພາກທີ 2 ນີ້ໄດ້ກຳນົດກ່ຽວກັບບຸກຄົນເນາະ. ໃນໝວດທີ 1 ໄດ້ກຳນົດວ່າບຸກຄົນ, ຄວາມສາມາດທາງດ້ານກົດໝາຍຂອງບຸກຄົນ ມັນແມ່ນແນວໃດ? ໃນມາດຕາທີ 63 ໄດ້ກຳນົດໄວ້ວ່າ ຄວາມສາມາດທາງດ້ານກົດໝາຍຂອງບຸກຄົນນີ້ ແມ່ນຄວາມສາມາດຂອງບຸກຄົນໃດໜຶ່ງ ທີ່ມີສິດ ແລະ ພັນທະເນາະ. ສິດແມ່ນຫຍັງ? ສິດແມ່ນສິ່ງທີ່ເຮົາຈະໄດ້ເນາະ, ພັນທະແມ່ນສິ່ງທີ່ເຮົາຈະປະກອບສ່ວນ ຫຼືວ່າເສຍ, ຕົວຢ່າງວ່າເສຍພັນທະອາກອນໃຫ້ລັດ, ເສຍພາສີອາກອນ, ພັນທະປ້ອງກັນຊາດເນາະ. ແລະ ສຳລັບບຸກຄົນນີ້ເນາະ ຈະຮ້ອງຄຳວ່າບຸກຄົນໄດ້ ກໍຕໍ່ເມື່ອທີ່ບຸກຄົນນັ້ນໄດ້ເກີດອອກມາ ແລະ ມີຊີວິດລອດເນາະ, ເກີດອອກມາ ມີຊີວິດລອດ ແລະ ກໍຈະໄດ້ຈົດທະບຽນການເກີດ. ນັບຕັ້ງແຕ່ມື້ທີ່ໄດ້ຈົດທະບຽນການເກີດເປັນຕົ້ນໄປ ຖືວ່າບຸກຄົນນັ້ນຈະກາຍເປັນບຸກຄົນທີ່ສົມບູນແບບເນາະ, ບຸກຄົນທີ່ເປັນພົນລະເມືອງເນາະ, ຖືວ່າໄດ້ສັນຊາດລາວ, ມີຊື່ນາມສະກຸນເດ້ ໄດ້ສັນຊາດເນາະ, ໄດ້ຈົດເຂົ້າສຳມະໂນຄົວຕົວເລກເນາະ, ໄດ້ສິດທິໃນການປົກປ້ອງເດ້ເນາະ, ສິດທິເດັກຫັ້ນແຫຼະເນາະ, ບໍ່ວ່າຈະເປັນສິດທິໃນການຢູ່ລອດ, ສິດທິໃນການໄດ້ຮັບການປົກປ້ອງ, ສິດທິໃນການມີສ່ວນຮ່ວມ, ສິດທິໃນການໄດ້ຮັບການພັດທະນາທາງດ້ານສຸຂະພາບ ແລະ ກໍທາງດ້ານການສຶກສາເນາະ. ແລະ ຢູ່ໃນປະມວນກົດໝາຍແພ່ງນີ້ ເພິ່ນກຳນົດອອກວ່າຄວາມສາມາດທາງດ້ານບຸກຄົນນີ້ ມັນມີສອງປະເພດ. ໜຶ່ງແມ່ນຄວາມສາມາດທາງດ້ານກົດໝາຍເນາະ, ສອງແມ່ນຄວາມສາມາດທາງດ້ານການປະພຶດ. ສຳລັບຄວາມສາມາດທາງດ້ານກົດໝາຍນີ້ ຄືຂ້າພະເຈົ້າໄດ້ອະທິບາຍໄປວ່າ ແມ່ນຄວາມສາມາດທີ່ກົດໝາຍຮັບຮູ້ ແລະ ກໍໄດ້ຮັບການປົກປ້ອງເນາະ. ກົດໝາຍຮັບຮູ້ວ່າເປັນບຸກຄົນຕັ້ງແຕ່ມື້ໃດ? ກໍຕັ້ງແຕ່ມື້ທີ່ບຸກຄົນນັ້ນໄດ້ເກີດອອກມາ ແລະ ກໍໄດ້ຈົດທະບຽນການເກີດ. ອັນນີ້ແມ່ນກົດໝາຍຮັບຮູ້ເນາະ. ຖືວ່າເກີດອອກມາຈົດທະບຽນການເກີດແລ້ວ ພົນລະເມືອງລາວເຮົານີ້ເພີ່ມຂຶ້ນລະໜຶ່ງຄົນເນາະ ທີ່ວ່າກົດໝາຍກຳນົດໄດ້ເນາະ. ແຕ່ວ່າກົດໝາຍປົກປ້ອງເດັກ ຫຼືວ່າທາລົກນີ້ ຕັ້ງແຕ່ເດັກຫັ້ນຍັງເປັນຕົວອ່ອນຢູ່ໃນທ້ອງແມ່ເນາະ, ຕັ້ງແຕ່ພໍ່ແມ່ມີການປະຕິສົນທິກັນຢູ່ໃນທ້ອງ ເກີດເປັນຕົວອ່ອນ ພາໃຫ້ມີລູກເນາະ ທີ່ວ່າຕັ້ງຄັນ 1 ເດືອນ 2 ເດືອນ ຖືວ່າກົດໝາຍລາວເຮົານີ້ປົກປ້ອງ. ປົກປ້ອງແນວໃດ? ປົກປ້ອງ ໜຶ່ງ ຫາກວ່າແມ່ຫັ້ນ ຫາກມີລູກແລ້ວໄປທຳແທ້ງ ຫຼືວ່າໄປລຸລູກເນາະ ໂດຍທີ່ບໍ່ຖືກຕ້ອງຫັ້ນນະເນາະ ໄປໃຫ້ແພດເຖື່ອນບໍ ໄປໃຫ້ບຸກຄົນໃດໜຶ່ງເຮັດໃຫ້ລຸລູກ ຫຼືວ່າກິນຢາເນາະ ໄລ່ເລືອດໃຫ້ລົງ ອັນນີ້ມັນເປັນການລຸລູກຜິດກົດໝາຍເນາະ ຕາມປະມວນກົດໝາຍອາຍາກໍໄດ້ກຳນົດເນາະ ໃນມາດຕາທີ 188 ກໍໄດ້ກຳນົດວ່າການລຸລູກຜິດກົດໝາຍເນາະ ທີ່ວ່າຜູ້ເປັນແມ່ຫັ້ນຜິດ. ແລະ ກົດໝາຍປົກປ້ອງແນວໃດ? ປົກປ້ອງທາງດ້ານສິດທິຄວາມເປັນມະນຸດເນາະ ແລະ ກົດໝາຍຍັງປົກປ້ອງວ່າ ເດັກທີ່ຢູ່ໃນທ້ອງແມ່ ຫຼືວ່າໂຕອ່ອນຢູ່ໃນທ້ອງແມ່ ມີສິດໄດ້ຮັບມູນມໍລະດົກຂອງພໍ່ເນາະ. ສົມມຸດວ່າ ເອົາ ມີແມ່ຕັ້ງຄັນ 1 ເດືອນ 2 ເດືອນ ແລ້ວພໍ່ໄດ້ເສຍຊີວິດ ໂດຍມີການຮັບຮູ້ຄວາມເປັນພໍ່ ສະແດງວ່າມູນທີ່ເປັນຂອງພໍ່ເດັກຢູ່ໃນທ້ອງຫັ້ນ ຕ້ອງໄດ້ຮັກສາໄວ້ ຈົນກວ່າເດັກຫັ້ນເກີດອອກມາເນາະ ຈົນອາຍຸຮອດ 18 ປີແລ້ວ ຈັ່ງໄປຮັບມູນມໍລະດົກຜູ້ເປັນພໍ່. ອັນນີ້ແມ່ນກົດໝາຍໄດ້ກຳນົດແນວນັ້ນເດ້ເນາະ ໃຫ້ບັນດາທ່ານເຂົ້າໃຈແນວນັ້ນ. ອັນນີ້ແມ່ນຄວາມສາມາດທາງດ້ານກົດໝາຍເນາະ ຂ້າພະເຈົ້າຈະເວົ້າຫຍໍ້ໆ ຄ່າວໆ ໃນນີ້ໃຫ້ຟັງ. ແລະ ຄວາມສາມາດອັນທີສອງຂອງບຸກຄົນນີ້ນະ ມັນແມ່ນຄວາມສາມາດທາງດ້ານການປະພຶດ. ອັນນີ້ແມ່ນສຳຄັນບັນດາທ່ານ. ຄວາມສາມາດທາງດ້ານການປະພຶດນີ້ແມ່ນຄວາມສາມາດໃນການກະທຳເນາະ ແມ່ນຄວາມສາມາດທາງດ້ານກະທຳຂອງບຸກຄົນທີ່ມີສິດ ແລະ ປະຕິບັດພັນທະຕ່າງໆດ້ວຍຕົວເອງເນາະ ເປັນເອກະລາດ ໂດຍບໍ່ມີການຊີ້ແນະຊີ້ນຳຈາກບຸກຄົນອື່ນເນາະ ຕັດສິນໃຈໂດຍຕົວເອງເນາະ. ກົດໝາຍລາວເຮົານີ້ຖືວ່າກຳນົດບຸກຄົນທີ່ມີຄວາມສາມາດທາງດ້ານການປະພຶດ ຕັ້ງແຕ່ອາຍຸ 18 ປີຂຶ້ນເມືອເນາະ ສຳລັບ ສປປ ລາວ ແຕ່ບາງປະເທດບໍ່ຮູ້ເນາະ ຕ່າງປະເທດອາດຈະກຳນົດ 20 ບໍ 21 ບໍເນາະ ຫຍັງກໍແລ້ວແຕ່. ສຳລັບ ສປປ ລາວ ແມ່ນກຳນົດໃຫ້ບຸກຄົນທີ່ບັນລຸນິຕິພາວະ ຫຼືວ່າເປັນຜູ້ໃຫຍ່ແບບເຕັມສ່ວນເນາະ ແມ່ນອາຍຸ 18 ປີຂຶ້ນໄປ ໂດຍອີງຕາມສຳມະໂນຕົວເລກເນາະ ຕົວະກໍບໍ່ໄດ້ ເພາະປັດຈຸບັນນີ້ຕ້ອງໄດ້ຈົດທະບຽນການເກີດ ຈົດທະບຽນການເກີດແລ້ວມັນຕ້ອງກຳນົດຢູ່ໃນສຳມະໂນຄົວເນາະ ເດ້. ປັດຈຸບັນນີ້ມີ ເພິ່ນກຳລັງສ້າງເປັນສຳມະໂນຄົວດິຈິຕອນ ບັດປະຈຳຕົວດິຈິຕອນ ອັນນີ້ແຮ່ງລັດຖະບານຄວບຄຸມງ່າຍເນາະ ຮັບຮູ້ໂລດຜູ້ໃດເກີດມື້ໃດ ຢູ່ໃສເນາະ ທີ່ຢູ່ປະຈຳຢູ່ໃສເນາະ. ອັນນີ້ແມ່ນກໍເພິ່ນກຳລັງມີການຈະສ້າງເປັນດິຈິຕອນ ລະບົບຄວບຄຸມພົນລະເມືອງແບບດິຈິຕອນເນາະ. ຄວາມສາມາດທາງດ້ານການປະພຶດແມ່ນອາຍຸ 18 ປີ ຖືວ່າອາຍຸ 18 ປີແລ້ວ ຈຶ່ງມີສິດໃນການເຮັດທຸລະກຳທາງດ້ານກົດໝາຍເນາະ ບໍ່ວ່າຈະເປັນການເຮັດສັນຍາຊື້ຂາຍ, ສັນຍາໂອນກຳມະສິດເນາະ, ການສືບທອດມູນມໍລະດົກແດ່ ເດັກຫັ້ນກໍຕ້ອງຮອດ 18 ປີ ຈຶ່ງມີສິດສືບທອດມູນມໍລະດົກເນາະ. ຫຼືວ່າການເຮັດທຸລະກິດຕ່າງໆເນາະ, ການເອົາກັນເປັນຜົວເມຍແດ່ເນາະ, ບຸກຄົນທີ່ຈະເອົາກັນເປັນຜົວເມຍຕ້ອງຄົບອາຍຸ 18 ປີ ຖືວ່າເປັນຜູ້ມີບັນລຸນິຕິພາວະ ຫຼຸດພົ້ນ ເປັນຜູ້ໃຫຍ່ເຕັມໂຕແລ້ວເນາະ. ອັນນີ້ແມ່ນໃຫ້ເຂົ້າໃຈຄ່າວໆແນວນັ້ນ. ຄັນຊັ້ນສະຫຼຸບກໍຄື ບຸກຄົນຈະຖືວ່າເປັນບຸກຄົນໄດ້ ກໍຕໍ່ເມື່ອບຸກຄົນນັ້ນໄດ້ເກີດອອກມາມີຊີວິດລອດ ແລະ ໄດ້ໄປຈົດທະບຽນການເກີດເນາະ. ຫຼັງຈາກທີ່ມີການເກີດ ພາຍໃນ 30 ວັນຕ້ອງໄດ້ໄປຈົດທະບຽນການເກີດເນາະ. ຖືວ່າບຸກຄົນນັ້ນຈະເປັນຜູ້ທີ່ມີຄວາມສາມາດທາງດ້ານກົດໝາຍເນາະ, ກົດໝາຍຮັບຮູ້ ແລະ ກົດໝາຍປົກປ້ອງ. ແລະ ອັນທີສອງ ຄວາມສາມາດທາງດ້ານການປະພຶດ. ຄວາມສາມາດທາງດ້ານການປະພຶດນີ້ແມ່ນຄວາມສາມາດຂອງບຸກຄົນນັ້ນໃນການກະທຳດ້ວຍຕົນເອງເນາະ. ຄວາມສາມາດທາງດ້ານການປະພຶດນີ້ ແມ່ນເພິ່ນກຳນົດໃຫ້ບຸກຄົນນັ້ນຕ້ອງອາຍຸ 18 ປີຂຶ້ນເມືອ. ອັນນີ້ແມ່ນເວລາຄົນອາຍຸ 18 ປີໄປເຮັດຜິດເນາະ, ໄປທຳຮ້າຍຮ່າງກາຍຜູ້ອື່ນ, ໄປລັກຊັບຄົນອື່ນ, ໄປຄາດຕະກຳຄົນອື່ນ, ຜູ້ນັ້ນຈະມີຄວາມຜິດຊອບແບບເຕັມສ່ວນ. ໜຶ່ງ ກໍຄວາມຜິດຊອບທາງແພ່ງເນາະ, ສອງ ຄວາມຜິດຊອບທາງອາຍາເນາະ. ດຽວໃນຄລິບຕໍ່ໄປ ຫຼື ວິດີໂອຕໍ່ໄປ ຂ້າພະເຈົ້າຈະໄດ້ມາອະທິບາຍກ່ຽວກັບຄວາມຜິດຊອບທາງແພ່ງ ແລະ ຄວາມຜິດຊອບທາງອາຍາໃຫ້ຟັງເນາະ. ອັນນີ້ສຳລັບມື້ນີ້ແມ່ນເອົາແບບຄ່າວໆສ່ຳນີ້ກ່ອນເນາະ, ຖືວ່າເປັນການເປີດ ເປັນການເລີ່ມຕົ້ນສ້າງຊ່ອງຢູທູບ ໃຫ້ຄວາມຮູ້ທາງດ້ານກົດໝາຍແກ່ປະຊາຊົນເນາະ. ຂ້າພະເຈົ້າຈະໄດ້ມາເຜີຍແຜ່ເນາະ. ຖ້າວ່າມັກ ຫຼືວ່າຖືກໃຈ ຢາກໃຫ້ຂ້າພະເຈົ້າມາເວົ້າບັນຫາໃດ ກໍສາມາດຂຽນຄອມເມັນລົງຢູ່ໃຕ້ຄລິບນີ້ເນາະ. ຂ້າພະເຈົ້າຈະໄດ້ຄົ້ນຄວ້າເນາະ, ຄົ້ນຫາ ແລ້ວກໍຊິມາຊີ້ແຈງອະທິບາຍເນາະ. ສຳລັບມື້ນີ້ຂໍຂອບໃຈເນາະ ທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ ແລະ ພົບກັນໃໝ່ໃນວິດີໂອຕໍ່ໄປ. ຂໍຂອບໃຈ.